ປະກັນແລ້ວ. ເປັນຈັ່ງໃດນະເອື້ອຍ? ຄືຜົວບໍ່ໃຫ້ກິນເຂົ້າເດ້. ຜົວເນາະ ໂດຍ ນອນຢູ່ເຮືອນລະຜົວບໍ່ໄດ້ນອນເລີຍ. ຜົວບໍ່ໃຫ້ນອນເລີຍ ຄັນໄດ້ເງິນກໍຜົວໃຫ້ນອນ ບໍ່ໄດ້ເງິນກໍຜົວໄລ່ເລີຍ ໄລ່ໜີເລີຍ. ນີ້ຜົວຕີບໍ່ໃຫ້ ບໍ່ມີ ໃຊ່ນະ ນີ້ ໂອ້ ແມ່ນບໍ່ ໜູນະ? ແມ່ນ. ເປັນແຜບໍ່? ໂດຍ ຜົວໄລ່ຕະຫຼອດ ໄລ່ໜີຕະຫຼອດ ເຮົາບໍ່ໄດ້ອອດ. ໄລຍະພາຍໃນ 1 ປີນີ້ມີແຕ່ຜົວຮ້າຍໄລ່ຊັ້ນບໍ່? ໂດຍ. ເອົ້າ ເປັນຈັ່ງໃດຄືໄລ່ຫັ້ນນະ? ຜົວຕີແຕກຫົວລະ ຂ້ອຍຢູ່ແຕ່ເກົ່ານີ້ ນີ້ກໍຂ້ອຍໄປຮັບຈ້າງ ລະຢາກໄດ້ເງິນ. ແບ່ງກັນລູກ ແບ່ງກັນ ບໍ່ແຍ່ງກັນບໍ່. ຜົວກໍໄດ້ຊົນເລີຍ ມີແຕ່ຢາກໄດ້ເງິນກັບເງິນ. ຂ້ອຍເວົ້າຂ້ອຍບໍ່ໄດ້ ໝົດຊື້ເຂົ້າ. ເອົາ ພີ່ນ້ອງເນາະ ຖືວ່າມາຕໍ່ກັນອີກ ຫຼັງຈາກທີ່ແລ້ວເຮົາກໍໄດ້ພູດໄດ້ຄຸຍກັນສຳລັບທາງເລື່ອງລາວເນາະ ສຳລັບທາງແມ່ນ້ອງເອິງ ຈາກທາງນ້ອງຮັງ ພີ່ນ້ອງເນາະ. ໄດ້ພູດໄດ້ຄຸຍກໍຖືວ່າ ໂອ້ຍ ເວົ້າເລື່ອງຄອບຄົວນີ້ ພີ່ນ້ອງເນາະ ເວົ້າຍາກໄດ໋ ພີ່ນ້ອງເນາະ ນອກຈາກປັບຄວາມເຂົ້າໃຈກັນດີໆເນາະ ພີ່ນ້ອງ ວ່າຊິເປັນອາຫານການກິນ ຫຼືວ່າຫຍັງກໍແລ້ວແຕ່ເນາະ ພີ່ນ້ອງ ຄ່ອຍເວົ້າຄ່ອຍຈາກັນ ພີ່ນ້ອງເນາະ. ເອົາ ຕອນນີ້ເຮົາຢູ່ນີ້ແຫຼະ ພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງແມ່ນ້ອງເອິງເນາະ. ນີ້ເຮືອນຫຼັງນ້ອຍໆ ພີ່ນ້ອງເອີຍເນາະ ເຮືອນຫຼັງນີ້ກໍຕໍ່ມາຈາກພວກນີ້ແຫຼະ ພີ່ນ້ອງ ຕົງຂ້າມດິນທີ່ວ່າເຮົາຈະຊື້ທີ່ດິນໃຫ້ທາງອາເຈືອງຄັ້ງແລກເລີຍເນາະ ພີ່ນ້ອງເນາະ. ເປັນຈັ່ງໃດ ພີ່ນ້ອງເອີຍ ຈະໄດ້ແຍກຍ້າຍ ແລ້ວກະເລີກລາພາຈາກກັນເນາະ. ທີນີ້ກໍທາງແມ່ຕູ້ລາວອຸ້ມລູກນ້ອຍມາ ພີ່ນ້ອງ ໄປເຊິ່ງກໍໄດ້ຖາມຫຼັງໄມລາວວ່າ ເລີກລາກັນຮຽບຮ້ອຍແລ້ວວ່າຊັ້ນເນາະ. ເກີດຈາກສາເຫດປັດໄຈຫຍັງບໍ່ຮູ້ເນາະ ພີ່ນ້ອງ ແຕ່ວ່າຂໍຢ່າງດຽວ ພີ່ນ້ອງ ຂໍຢ່າງດຽວກໍຄື ຕຍ ຫັ້ນແຫຼະ ພີ່ນ້ອງເນາະ. ພີ່ນ້ອງ FC ເຮົາໜ້າຈະຮັບຮູ້ນຳກັນ ຖ້າໂຕນີ້ເຂົ້າມາແລ້ວນີ້ ໂອ້ຍ ພີ່ນ້ອງເອີຍເນາະ ຍອມເລີຍ ພີ່ນ້ອງເອີຍເນາະ. ປັບອະຄະຕິແຕ່ລະຜູ້ແຕ່ລະຄົນນີ້ຍາກເນາະ ພີ່ນ້ອງເນາະ. ເພາະສະນັ້ນກໍບໍ່ຊຽງກໍເລີຍຫ້າມເນາະ ບອກທາງອາເຈືອງ ແລ້ວກໍທາງນ້ອງຮັງ ພີ່ນ້ອງ ມີເດັດຂາດເນາະ ພີ່ນ້ອງ ມີຫຍັງກໍຄ່ອຍເວົ້າຄ່ອຍຈາກັນເນາະ ພີ່ນ້ອງ. ຢ້ານຫັ້ນແຫຼະ ພີ່ນ້ອງເນາະ ເພາະວ່າມັນເປັນເຄສທີ່ເຮົາເຄີຍຊ່ອຍ ແລ້ວກໍບໍ່ຢາກໃຫ້ມັນມີເນາະ ພີ່ນ້ອງ. ອັນນີ້ກໍເປັນອີກຄອບຄົວໜຶ່ງ ເພາະວ່າບໍ່ຊຽງກໍເຄີຍຊ່ວຍເຫຼືອເບື້ອງຕົ້ນ ແລ້ວກໍຊື້ສະໜັບສະໜູນ ພີ່ນ້ອງ ຊື້ໜໍ່ໝອກໜໍ່ໄມ້ເນາະ. ທາງແມ່ນ້ອງເອິງນີ້ຂະຫຍັນເດ້ ພີ່ນ້ອງເອີຍ ຍອມຮັບຢູ່ ຕາກແດດຕາກລົມໄປຂາຍຢູ່ບ້ານດົງນີ້ ພີ່ນ້ອງເນາະ. ໂອ້ ແຕ່ລະມື້ນີ້ສຸດຍອດເລີຍ. ແຕ່ວ່າຊ່ວງນີ້ນະ ເປັນຫຍັງຄືບໍ່ຄ່ອຍເຫັນລາວຢູ່ໃນມຸມນັ້ນ ບໍ່ຊຽງກໍແປກຢູ່. ສຸດທ້າຍມາກໍນີ້ແຫຼະ ພີ່ນ້ອງ ວ່າໄດ້ແຍກຍ້າຍກັນ ຄອບຄົວກໍແຕກແຍກກັນ ແລ້ວກໍລູກເຕົ້າກໍມາຢູ່ນຳລາວນີ້ສາມສີ່ຄົນ ຜົວກໍຢູ່ເຮືອນຫຼັງນັ້ນແຫຼະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ມາພູດມາຄຸຍມາຖາມນຳກັນບາດນີ້ ພີ່ນ້ອງ ສາເຫດຕົ້ນປາຍເປັນຈັ່ງໃດ ພີ່ນ້ອງເນາະ. ຜິດກັນເລັກໆນ້ອຍໆ ຫຼືວ່າຈັ່ງໃດເນາະ. ອັນນີ້ກໍຈົນວ່າໄດ້ເລີກລາພາຈາກກັນ ມັນເປັນເພາະສາເຫດກະຜິດກັນເທື່ອໜຶ່ງສອງເທື່ອ ຫຼືວ່າມີຫຼາຍເທື່ອຈັ່ງຊີ້ນະ ພີ່ນ້ອງ. ຖ້າວ່າຫຼາຍເທື່ອມັນກໍ ໂອ້ ມັນກໍໃຫ້ອະໄພກັນບໍ່ໄດ້ແຫຼະ ພີ່ນ້ອງເນາະ. ຄັນຊິເວົ້າກະ ອັນນີ້ບໍ່ຊຽງບໍ່ໄດ້ເຂົ້າຂ້າງໃຜທາງໃຜເລີຍ ພີ່ນ້ອງ ແຕ່ວ່າຢາກມາຖ່າຍທຳໃຫ້ພີ່ນ້ອງພູດຄຸຍນຳກັນ ເປັນຫຍັງຈັ່ງເລີກລາພາຈາກກັນຫັ້ນນະ ພີ່ນ້ອງເນາະ. ເພາະວ່າລ່າສຸດນີ້ທາງອາຈານລາວກໍເອົາເຂົ້ານ້ຳຊຳປາມາໃຫ້ຢູ່ ພີ່ນ້ອງ ແຕ່ວ່າເປັນສາເຫດຫຍັງຈັ່ງເລີກລາພາຈາກກັນເນາະ. ອັນນີ້ແຫຼະ ພີ່ນ້ອງ ລູກນ້ອຍກໍນັ່ງຂະໝອກຢູ່ ໂອ້ຍເນາະ. ໄປ ເຂົ້າໄປເບິ່ງນຳກັນ. ໂອ້ຍເນາະ ເຮືອນຢູ່ກັບ ພີ່ນ້ອງ ມີຕົ້ມໝາກພ້າວມາຕົກໃສ່ຫຼັງເຮືອນນີ້ ລຸເບິດແລ້ວນີ້ເນາະ ຜູ້ນັ້ນໂກນໂຈງໂປ່ງຢູ່. ເຂົາເຈົ້ານີ້ເປັນຄົນບ້ານດຽວກັນ ພີ່ນ້ອງເນາະ. ໃສນ້ອງເອິງລູກ? ໂອ້ຍ ນີ້ເດ້ ພີ່ນ້ອງເອີຍ. ສະບາຍດີລູກຫຼ້າ. ໃສແມ່ເຈົ້າເຮັດຫຍັງຫັ້ນນະ? ໂອ້ຍເນາະ ນ້ອງເອິງນີ້ ພີ່ນ້ອງເອີຍ ນີ້ແຫຼະນ້ອງເອິງທີ່ມາທີ່ໄປ. ທາງນີ້ກໍຈັກຄວາມນົບມືສະບາຍດີເນາະ. ອາບນ້ຳແລ້ວບໍ່ລູກ? ອາບນ້ຳຮຽບຮ້ອຍແລ້ວເນາະ. ນ້ອງເອິງເດ້ລູກ ອາບນ້ຳແລ້ວ? ອາບນ້ຳຍັງ? ຽບຮ້ອຍແລ້ວ. ມາສ່ອງເບິ່ງທາງນີ້ກ່ອນ. ໂດຍໆ ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ຍ ເປັນຈັ່ງໃດນະ ຄືເຮັດຫຍັງອັນນັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ ເມືອແຕ່ ເມືອແຕ່ໃສກໍ? ເມືອແຕ່ຕັດ ໂດຍ ໂທດເດີ ໜີບໄມ້ແດ່. ຕັດຕົ້ນໄມ້. ຕັດຕົ້ນໄມ້. ຕັດມັນ. ຕັດມັນ. ໂດຍ. ຮັບຈ້າງບໍ່? ໂດຍ. ເມືອແຕ່ຕັດ ມັນ. ມັນ ມັນເຈົ້າເອງນີ້ບໍ່? ໂດຍ. ໂອ້ ບໍ່ແມ່ນ ຢາກເອົາເດ້ ຢາກເອົາຕົ້ນເດ້ ຢາກ ອໍ ປູກ ໄປເອົາຕົ້ນມັນແລ້ວມາປູກ. ໂດຍ. ຂໍນຳເຂົາເຈົ້າ. ໂດຍ. ປະມານນີ້ເນາະ. ໂດຍ. ນີ້ກໍໄຟໝົດ ໝົດ. ເອົ້າ ໝົດ. ນີ້ໆນະ ຕິດຢູ່ບໍ່ສາຍໄຟນະ? ບໍ່ຕິດ ໝົດມັນແລ້ວເດ້. ຄັກບາດນີ້ ອັນວ່າຮ້ານຄ້າຢູ່ໃສ ຢູ່ນີ້ມີຢູ່ບໍ່? ເອົາ ດຽວເອົາໄປເຊັງ ຊິເອົາເງິນໃຫ້ເອົານ້ອງເອິງໄປຊື້ກໍໄດ້. ເອົາໄປ ຊື້ເປັນ ຊື້ເປັນຢູ່ບໍ່? ຈັ່ງແດກນະ. ກັບໄຟບໍ່ມີຊັ້ນບໍ່? ບໍ່ມີ ໝົດແລ້ວ. ແຕ່ວ່ານ້ອງເອິງຊື້ເປັນຢູ່ບໍ່? ເປັນ. ເອີ້ນນ້ອງເອິງມາພີ້ກໍໄດ້ລະ. ບໍ່ມີໄຟໜຶ້ງເຂົ້າພີ່ນ້ອງ. ໂອ້ຍ ອັນນີ້ລູກເດີ ດຽວບໍ່ຊຽງເອົາ ອັນນະວ່າເອົາເງິນໃຫ້ ອັນນີ້ 100,000 ກີບເດີ. ກັບໄຟກັບເທົ່າໃດເອື້ອຍເຈົ້າຊື້ແຕ່ເກົ່າ? 5,000. 5,000 ກີບ. ໂດຍ. ແລ້ວກໍເຈົ້າທອນມາ 95 ເດີລູກເດີ ວ່ານະບ່າວບໍ່ມີເງິນແບ່ງຍ່ອຍ. ເບິ່ງລົດເດີ ຂ້າມໄປເດີ. ປະ ຈ້າງ ຊື້ຢູ່ໃສກໍ? ນີ້ເຮືອນ. ອໍ ໃຄຢູ່ຊະເນາະ. ເອົາລູກ ໄປເດີ. ໂອ້ຍເນາະ ຄືໄດ້ຍິນເປັນຈັ່ງໃດໜຶ່ງ ຄືວ່າຂ່າວໆ ຄືວ່າຄອບຄົວ ໂດຍ ປະກັນແລ້ວ. ເປັນຈັ່ງໃດນະເອີຍ? ຄືຜົວບໍ່ໃຫ້ກິນເຂົ້າເດ້. ຜົວ ເນາະ. ໂດຍ ນອນຢູ່ເຮືອນລະຜົວບໍ່ໄດ້ນອນເລີຍ. ຜົວບໍ່ໃຫ້ນອນເລີຍ ຄັນໄດ້ເງິນກໍຜົວໃຫ້ນອນ ບໍ່ໄດ້ເງິນກໍຜົວໄລ່ເລີຍ ໄລ່ໜີເລີຍ. ໃນນີ້ກໍນ້ອງກໍຢ້ານ ຜົວຈັບມີແຕ່ຜ່າ ຢາກຟາດຫົວເດ້. ອໍ ມີ ຄືຂ້ອຍນີ້ຢ້ານ ອ້າຍເອີຍ. ໂອ້ຍ ບໍ່ຕິແຫຼະເນາະ ໃຜຊິບໍ່ຢ້ານ? ຢ້ານ. ຢູ່ຊື່ໆ ມັນໃສ່ຄໍກັນນຳພໍແຮງເລີຍເນາະ. ໂອ້ ນີ້ຜົວຕີໃຫ້ ບໍ່ມີ ໃຊ່ນະ ນີ້. ໂອ້ ແມ່ນບໍ່ ໜູນະ? ແມ່ນ. ເປັນແຜບໍ່? ໂດຍ ຕະຫຼອດເລີຍ. ຕອນນີ້ຄ້າຍໆວ່າແຜໃນຫົວນີ້ຄືເຈັບ ມີແຕ່ບິນຫົວດຽວນີ້ເນາະ. ໂດຍ. ໂອ້ ໂດຍໆ ເອົາເລີ່ມຕົ້ນງ່າຍໆເລີຍນີ້ ເລີ່ມຕົ້ນນີ້ເປັນຈັ່ງໃດນະ ສາເຫດນະ ເລົ່າໃຫ້ຟັງແດ່ເອີຍ ຄືໄດ້ເຍີະ ເພາະວ່າເຮົາກໍຕິດຕາມເຈົ້າຢູ່ໃດ ກໍບໍ່ເຫັນຫາບໜໍ່ໄມ້ຂາຍຢູ່ ກໍເລີຍວ່າ ຖືວ່າສຸດໆເລີຍລະ ແຕ່ວ່າມາເຈີ ນ້ອງກໍ ຜົວເວົ້າວ່າກໍ ຜົວເວົ້າເມືອເມຍເອີຍ ເຮົາບໍ່ຢາກເມືອໜຶ່ງ ເຮົາເວົ້າ ເຮົາບໍ່ຢາກເມືອ ເຮົາທຸກອີ່ຫຼີ ຢູ່ກັບເຈົ້າທຸກອີ່ຫຼີ ເຮົາອົດ ແຕ່ປີກາຍນີ້ຂ້ອຍອົດ ອົດກໍ ຂ້ອຍອົດ ແມ່ນຫຍັງ ແມ່ນຂ້ອຍຢາກອີ່ຕົນລູກນີ້ ນີ້ກໍຜົວໄລ່ຕະຫຼອດ ໄລ່ໜີຕະຫຼອດ ເຮົາບໍ່ໄດ້ອົດ. ໄລຍະພາຍໃນ 1 ປີນີ້ມີແຕ່ຜົວຮ້າຍໄລ່ຊັ້ນບໍ່? ໂດຍ. ເອົ້າ ເປັນຈັ່ງໃດຄືໄລ່ຫັ້ນນະ? ໄລ່ກໍຢາກໄດ້ເງິນ. ຢາກໄດ້ເງິນ? ໂດຍ. ເອົ້າ ຢາກໄດ້ເງິນກໍຫາຊ່ອຍກັນແລ້ວເຮີ້ຍ ໃຫຍ່ແລ້ວ. ຄັນຂ້ອຍໄປຮັບຈ້າງ ເຈີຜົວຂໍຕະຫຼອດ. ຂ້ອຍເວົ້າບໍ່ມີ ຜົວເອີຍ ບໍ່ມີ ລະເຈົ້າມີ. ຂ້ອຍບໍ່ມີ ໝົດຊື້ເຂົ້າກິນ ຊື້ເຂົ້າ ນັ່ງລົງກ່ອນລູກ ຕະກູກ່ອນ. ເອົາລະອັນໄປ. ໂດຍໆ ເອົ້າ ເຈົ້ານ້ອງເອິງມາແລ້ວເນາະ ອັນ ທອນຖືກຢູ່ບໍ່ລະລູກ? ຮະ 95,000 ບໍ່? ໂອ້ຍ ເບິ່ງກ່ອນນະ ບ່າວກໍບໍ່ໄດ້ຊື້ຫຍັງມາ ພໍດີໄດ້ຊະເນາະ. ເອົາ ພໍດີແລ້ວ ອັນນີ້ກໍເອົາໃຫ້ເຈົ້າເລີຍລູກເດີ. ຂອບໃຈ. ເອົານົມມືເອົາກ່ອນລູກຫຼ້າ ນົມມືເອົາກ່ອນ. ໂອ້ຍ ເອົານົມມືເອົາກ່ອນເດີ ໃຫ້ແມ່ເຈົ້າຈູໄຟກ່ອນ ນີ້ຊິບໍ່ມີເຂົ້າກິນເດ້ ໜຶ້ງເຂົ້າຕອນແລງ. ຕີ ຜົວຕີເຈັບ ຜົວຕີແຕກຫົວລະ ຂ້ອຍຢູ່ແຕ່ເກົ່ານີ້ ນີ້ກໍຂ້ອຍໄປຮັບຈ້າງລະຢາກໄດ້ເງິນ. ແບ່ງກັນລູກ ແບ່ງກັນ ບໍ່ແຍ່ງກັນ ບໍ່ແຍ່ງກັນ ເອົາໃຫ້ໄປ ເອົາແບ່ງກັນ. ນັ່ງຢູ່ຊື່ໆລູກ. ເອົາ ໂອເຄ ໂອເຄ ເອົາ ນັ່ງຢູ່ຊື່ໆບັດນີ້ເດີ. ໄປຫາໜໍ່ໄມ້ລະຜົວ ໄດ້ ຜົວກໍໄດ້ຊົນເລີຍ ມີແຕ່ຢາກໄດ້ເງິນກັບເງິນ. ຂ້ອຍວ່າຂ້ອຍບໍ່ໄດ້ ໝົດຊື້ເຂົ້າ ແລ້ວເຈົ້າໄດ້ ໜຶ້ງເຂົ້ານີ້ ຂ້ອຍຫິວເຂົ້າ ຫິວເຂົ້າບັດນີ້ ຜົວໄວ້ຢູ່ເຮືອນ ເອົ້າ ເຈົ້າຂຶ້ນເຮືອນນີ້ ເຈົ້າລະວັງເດີ ຂ້ອຍບໍ່ກ້າຂຶ້ນເລີຍ. ໜຶ້ງເຂົ້າກໍໄຫ້ຕະຫຼອດເລີຍ. ໂອ້ ເຂົ້າລະບໍ່ໃຫ້ກິນ. ຄັນຂ້ອຍມາຂຶ້ນເອົານີ້ ລະວັງເລີຍ ລະວັງພາເລີຍ ຖືກພານີ້ເລີຍ ມັນເວົ້າເດ້. ໂອ້ຍ ປານນັ້ນບໍ່ເອີຍນີ້? ໂດຍ ມັນໄລ່ ໄລ່ຕະຫຼອດເລີຍ ໄປເມືອໄປ ເຈົ້າເມືອເຮືອນພໍ່ເຈົ້າ. ຄືພໍ່ຂ້ອຍກໍເຈັບຄືກັນ ເວົ້ານີ້ພໍ່ເຂົາຕາຍ ຈັກໜ້ອຍພໍ່ເຈົ້າຕາຍຈັກໜ້ອຍ ມັນເວົ້າຂ້ອຍນີ້ ເຮົາກໍຢູ່ບໍ່ໄດ້ ເຈັບໃຈ. ໂດຍ ເຈັບອີ່ຫຼີ ຜົວມາເວົ້າແບບນີ້ ກໍໄປຜົວອີ່ຕົນພໍ່ຊື້ນົມນ້ຳບໍ່ມີເລີຍ ມີແຕ່ເວົ້າ ພໍ່ເຈົ້າຕາຍ ຈັກໜ້ອຍພໍ່ເຈົ້າອັນຕາຍ ເຮົາຢູ່ບໍ່ໄດ້. ມັນຄ້າຍໆແບບວ່າ ເວົ້າຂໍອະນຸຍາດນຳ ຄ້າຍໆວ່າເວົ້າຢຽດຢຽກັນເນາະ. ໂດຍ ເຈັບໃຈອີ່ຫຼີ ຄືຂ້ອຍຊື້ຂາຍໜໍ່ໄມ້ ຊື້ໃຫ້ເຂົ້າໃຫ້ຜົວກິນ ຜົວກໍຍັງເວົ້າວ່າ ຍັງດ່າຂ້ອຍຕະຫຼອດເລີຍ ຂ້ອຍຢູ່ບໍ່ໄດ້. ຂ້ອຍກໍອົດລະ ຂ້ອຍບໍ່ຢາກອົດ. ໂດຍ ຄືເອົາງ່າຍໆຊະ ຕອນນີ້ກໍ ຕອນນີ້ນັ້ນ ມາຢູ່ພີ້ນັ້ນໄດ້ຈັກມື້ຈັກເດືອນແລ້ວນີ້ນະ? ຍ້າຍມາຢູ່ກັບລູກຢູ່ເຮືອນຫຼັງນີ້ນະ? 2 ເດືອນນີ້. ເອົາມາຢູ່ນີ້ 2 ເດືອນແລ້ວບໍ່? ໂດຍ 2 ເດືອນອອກນີ້. ປ້າ ເຫິງເຕີບເດ້ອັນນີ້ເນາະ. ໂດຍ ມາປະກັນແລ້ວ ເວົ້າກັນແລ້ວ. ໂອ້ ເວົ້າກັນທາງຜູ້ໃຫຍ່ຫຍັງຮຽບຮ້ອຍແລ້ວບໍ່ນີ້ນະ? ໂດຍ ຮຽບຮ້ອຍເລີຍ. ເທົ່າກັບເຈົ້ານີ້ເປັນຮ້າງຮຽບຮ້ອຍແລ້ວ. ໂດຍ ເນາະ ໂດຍ. ບາດນີ້ອັນທາງພຸ້ນກໍຢູ່ທາງນັ້ນຕ່າງຫາກເນາະ. ໂດຍ ເຮືອນກໍປະໃຫ້ຜົວເລີຍ. ເຮືອນມັນຍັງກໍຜູ້ແກ່ເວົ້າເດ້ໄປ ຢາກປັນບໍ່? ຂ້ອຍເວົ້າ ຂ້ອຍບໍ່ໃຫ້ເຮືອນ ຊິຂ້ອຍເວົ້າປະເລີຍ. ຂ້ອຍຢາກລອດໂຕຂ້ອຍນີ້ລະ. ຄ້າຍໆວ່າ ຂ້ອຍທຸກລະ. ເຮືອນຫຼັງນັ້ນນະ ເຈົ້າບໍ່ຢູ່ແລ້ວເນາະ. ໂດຍ. ເຂົາເປັນຫຍັງຈັ່ງບໍ່ຢູ່? ຄືຖ້າຢູ່ແລ້ວມັນບໍ່ມີຄວາມປອດໄພ. ໂດຍ. ສຳລັບເຈົ້າກໍເລີຍ ໂດຍ ມອບໃຫ້ທາງຜົວຊະເນາະ. ໂດຍ. ໂອ້ ຂ້ອຍກໍບໍ່ກ້າເມືອເລີຍ ລູກ. ຜິດກັນໜັກໆເລີຍນີ້ ເລື່ອງຫຍັງອັນນີ້ ອັນເອີຍ? ເລື່ອງບໍ່ໃຫ້ນອນຢູ່ເຮືອນນີ້ ຢາກໄດ້ເງິນ. ບໍ່ໃຫ້ນອນຢູ່ເຮືອນ? ເອົາ ເປັນນີ້ໄດ້ ຄືບໍ່ໃຫ້ນອນຢູ່ເຮືອນ? ຂ້ອຍກໍເມືອຢາກໄດ້ເງິນ ຄັນເຈົ້າໄດ້ເງິນແລ້ວ ເຈົ້ານອນເລີຍຢູ່ເຮືອນນີ້ ຄັນເຈົ້າບໍ່ໄດ້ເງິນລະ ເຈົ້າລົງເລີຍ ລົງດຽວນີ້ເລີຍ. ອໍ. ຂ້ອຍກໍປຸກລູກ ປຸກໝົດລູກຂ້ອຍ ລູກເອີຍ ເມືອ ເມືອ ເມືອໄປ ເມືອເຮືອນ ໂອ້ຍ ເຮືອນນາຍໄປ. ພໍ່ບໍ່ໃຫ້ນອນເດ້ ຢູ່ເຮືອນເດ້ ຂໍໃຫ້ເວົ້າຂຶ້ນຢູ່ແມ່ຍ່າ ແມ່ຍ່າເອີຍ ດຽວນີ້ລູກເຈົ້າບໍ່ໃຫ້ນອນເດ້ ຢູ່ເຮືອນເດ້ ຄັນຂ້ອຍນອນລະຖືກພາເລີຍ ເຂົາບໍ່ກ້ານອນ. ແມ່ຍ່າລະບໍ່ໄດ້ເວົ້າຫຍັງ ເວົ້າແຕ່ຢ້ານ ແຮງກະເຕັກກັບຂ້ອຍນີ້ ຜົວແຮງກະເຕັກ ຂ້ອຍຢ້ານຄືກັນ ແມ່ເຂົາມາຢ້ານ ແຮງກະເຕັກກັບຂ້ອຍ ຢ້ານຕາຍຄືກັນ. ໂອ້ຍ ໃຜຊິບໍ່ຢ້ານເນາະ. ປົກກະຕິແລ້ວ. ຕອນນີ້ນັ້ນເອື້ອຍນັ້ນ ມີຢູ່ລູກນຳກັນນະສີ່ຄົນແມ່ນບໍ່ຕອນນີ້ນະ? ໂດຍ. ແລ້ວລູກຍ້າຍມາຢູ່ນຳກັນນີ້ໝົດເລີຍບໍ່? ໂດຍ ແບບຄືເຂົາເວົ້າວ່າເດ້ ຢ້ານເຂົາຢາກໄດ້ລູກ ຜົວຢາກໄດ້ລູກ ຢ້ານບໍ່ໄດ້ປະກັນເຊີ ຂ້ອຍ ເພາະຄື ໂອ້ ເຖົ້າແກ່ເວົ້າ ເຈົ້າໄຫ້ແລ້ວບໍ່ລູກບໍ່? ໄຫ້ໝົດເລີຍ ເຮົາຢາກລອດໂຕເຮົານີ້ ເຮົາເວົ້າ ເຮົາທຸກອີ່ຫຼີເດ້ ເຂົາເຄຍລະ ຂ້ອຍບໍ່ໄດ້ເມືອເລີຍ. ຂ້ອຍບໍ່ຢາກເມືອ ຂ້ອຍທຸກອີ່ຫຼີ. ອ້າຍເວົ້າເມືອແວ່ນ້ອງເອີຍ ເມືອ ບໍ່ຢາກເມືອອ້າຍເອີຍ ຂ້ອຍທຸກອີ່ຫຼີ ຂ້ອຍໄຫ້ຕະຫຼອດເລີຍ ກາງຄືນກໍໄຫ້ ກາງເວັນກໍໄຫ້ ໜຶ້ງເຂົ້າກໍໄຫ້ ທຸກ ທຸກອີ່ຫຼີ ໄປຫາໜໍ່ໄມ້ໜ້ອຍໜຶ່ງ ຜົວບໍ່ໄດ້ ຜົວບໍ່ໄດ້ສະອອນເລີຍ. ແບບບໍ່ໄດ້ສົນໃຈຫຍັງເລີຍເນາະ ໂດຍ ແບບວ່າ ຄືເວົ້າກັບຂ້ອຍນີ້ ເຮົາບໍ່ໄດ້ເໝາະສົມເລີຍ ຕັ້ງຫຼິ້ນໃນໂທລະສັບຕະຫຼອດເລີຍ ບໍ່ມີເຂົ້າກິນ ເມື່ອແຕ່ຮັບຈ້າງລະ ເບິ່ງເຂົ້າກິນ ເບິ່ງຈຸລູກນີ້ ລູກຂ້ອຍເວົ້າ ເຂດມາຢູ່ເຮືອນ ເຂດມາຢູ່ເຮືອນ ພໍ່ບໍ່ໄດ້ໃຫ້ກິນເລີຍ ຊື້ໄຂ່ລູກໃຫ້ ລົງລູກລົງ ລົງຢູ່ຕາຫຼັງເຮືອນ ຂ້ອຍເມືອກໍລູກເວົ້າກັບຂ້ອຍນີ້ ເອີ ແບບນີ້ຜົວເນາະ ກໍໄປອີ່ຕົນລູກອີ່ຕົນເມຍ ໄລ່ລູກ ໃຫ້ລູກລົງ ລູກບໍ່ໃຫ້ກິນເລີຍເຂົ້າ ໃຫ້ບິເອ ໃຫ້ບິຊຽວ ສົ່ງເອົາ ເວົ້າ ໂອ້ ເຮົາທຸກອີ່ຫຼີ ລູກກໍຄ່ອຍໄຫ້ ນີ້ກໍລູກລະ ລູກເລົ່າເລື່ອງຕະຫຼອດເລີຍ ເລື່ອງຜົວຂ້ອຍ ລູກຂ້ອຍລະ ບໍ່ເວົ້າລູກ ບໍ່ເວົ້າ ບໍ່ເວົ້າລູກ ງຽບໆກ່ອນລູກຫຼານ ງຽບໆກ່ອນ ງຽບກ່ອນເດີ ລາວເວົ້າຄຸຍວຽກກ່ອນລູກເດີ ອັນໃຜອັນນີ້ນະ ໃຫ້ລາວອອກໄປກ່ອນກໍໄດ້ໄປ ນີ້ເບິ່ງນີ້ ນີ້ນ້ອງເອີງນີ້ນັ່ງນິ່ງກະລໍພີ່ນ້ອງ ໂອ້ຍ ນັ່ງນີ້ແຫຼະລູກ ລູກນີ້ໄຫ້ຕະຫຼອດ ວ່າຄົນທີ່ເວລາເຈົ້າເວົ້າເຈົ້າຫຍັງນີ້ ຄືຜູ້ນີ້ແຫຼະຊິໄດ້ຍິນຫຼາຍກວ່າເນາະ. ໂອ້ຍ ນີ້ກໍລູກຂ້ອຍເຂົ້າໃຈແລ້ວ ຄືທຸກແຕ່ເກົ່ານີ້ເດ້ ພໍ່ບໍ່ໃຫ້ກິນເຂົ້າ ໄລ່ ຊື້ຫຍັງກໍໄລ່ ຊື້ຮ້ານກໍໄລ່ຢູ່ເຮືອນ ນີ້ກໍຮູ້ແລ້ວລູກຂ້ອຍນີ້. ອັນວ່ານ້ອງເອີງນີ້ອາຍຸເທົ່າໃດແລ້ວເອີຍ? ອາຍຸ ຈັກປີແລ້ວ? ຮອດແລ້ວ 5 ປີນີ້ 5 ປີເນາະ. ໂອ້ຍ ແຕ່ວ່າເບິ່ງພີ່ນ້ອງເອີຍ ເບິ່ງລາວນັ່ງນີ້ ໂອ້ ຄົນນິ່ງແບບວ່າມັນຄ້າຍໆແບບວ່າເຮົາເຫັນແລ້ວ ບໍ່ຢາກໃຫ້ເປັນທີ່ເຮົາຢາກເປັນເນາະ. ໂດຍ ໂອ້ຍ ພີ່ນ້ອງ ນິ່ງຂະໜາດເລີຍ ເລີກລາປາຈາກກັນ ສີກໃບຮັບຕ້ານຮຽບຮ້ອຍເນາະ. ໂດຍ ໂອ້ ແມ່ນ ຄືຂ້ອຍນີ້ເປັນຢາກອີ່ຕົນລູກ ຊິຜົວໄລ່ຕະຫຼອດເລີຍ ໂອ້ຍ ຄິດໄປຄິດມາ ຢາກເປັນໄປຫາເງິນເອົາ ລ້ຽງລູກຜູ້ດຽວເອງ ລູກຢູ່ນຳກັນລະ ບໍ່ໄດ້ສະດວກສະບາຍ ມີແຕ່ທຸກກັບທຸກນີ້ແຫຼະ. ຫາເງິນຫາຄຳລະຂ້ອຍນີ້ ຍາມເຂົາຕາຍລະຂ້ອຍນີ້ໄປ. ໂດຍ ກໍເວົ້າ ເຈົ້າບໍ່ໄດ້ໄປບໍ ຈັກໜ້ອຍພໍ່ເຈົ້າແອ່ນຕາຍ ເອົ້າ ເວົ້າຂ້ອຍ ຄັນຂ້ອຍມາຕໍ່ແລກັບຜົວກໍ ຂ້ອຍບໍ່ໄດ້ເວົ້າເລີຍ ໄຫ້ຊັ້ນ ຈົນບໍ່ ຢູ່ນຳກັນຈົນວ່າລົງໄມ້ລົງມືເນາະ ຫົວກໍຈົນເຈັບເນາະ ມັນກໍ ໂດຍ ໂອ້ຍ ພີ່ນ້ອງເອີຍ ເປັນລູກເຕົ້າຊີ້ເດ້ ຈະເຄີຍລົງໄມ້ລົງມືຢູ່ບໍ່ ແບບ ບໍ່ ລາວບໍ່ເຄີຍຕີເຄີຍຫຍັງບໍ່? ຕີເດ້ ຕີ ເວລາຈັບໂທລະສັບເດ້ ຢາກໄດ້ ຢາກເບິ່ງກັບກາບກໍຕີ ຕີກັບລູກ ຕີກັບຂ້ອຍ ຕີເຈົ້າອີກ? ໂດຍ ຄັນຂ້ອຍເວົ້າຢ່າຕີນາລູກນາ ລູກເຈັບນາ ຈັກໜ້ອຍເປັນໄຂ້ລະ ຂ້ອຍນີ້ກໍລຳບາກໃຈ ເຈົ້າບໍ່ໄດ້ລຳບາກ ກິນມີແຕ່ໄປນອນເຮັດຜູ້ບ່າວ ເມື່ອແຕ່ນອນກິນຫຍັງ? ຂ້ອຍເວົ້າກິນຫຍັງ ເຈົ້າບໍ່ໄດ້ໄປຫາ ບໍ່ໄດ້ໄປຫາຫຍັງ ບໍ່ໄດ້ໄປການຫຍັງ ຖາມແນວກິນຫັ້ນ ໂອ້ຍ ເຮົາ ແບບຕື່ນມາກໍມີແຕ່ຖາມຫາແນວກິນໂລດ ໂດຍ ອັນນີ້ເນາະ. ໂດຍ ຄືເຂົ້າກໍແມ່ນກິນຫຍັງກໍຄືກັນ ກິນໝົດຊິໄຫ້ ພໍ່ກໍເຂົາເອີ້ນກິນ ຜົວເອີຍນີ້ ກິນເຂົ້າບໍ່ຢາກກິນ ນອນເສີຍ ນອນເຈີ ບໍ່ໝົດໄຫ້ ຂ້ອຍຫາເລີຍຫາ ຄັນຊິເວົ້າກໍມີແຕ່ເຈົ້າເນາະ. ໂດຍ ຫາຢູ່ຫາກິນເອົາ ເວົ້າງ່າຍໆຊະ. ໂດຍ. ບັດນີ້ອັນ ບໍ່ ເຮົາຊິຖາມເລີ່ມຕົ້ນ ຢູ່ນຳກັນມາຈັກປີແລ້ວນີ້ນະ ເລີ່ມສ້າງຄອບຄົວແລ້ວນະ? ໂດຍ 10 ປີນີ້ 10 ປີນີ້. ໂດຍ. ໂອ້ ລູກຊິຫ້າຄົນ ຜູ້ໜຶ່ງຊິຕາຍເດ້. ໂອ້ ມີລູກຫ້າຄົນແລ້ວ. ໂດຍ ຍັງສີ່ ຜູ້ໜຶ່ງຜູ້ຍິງຕາຍ. ຜູ້ຍິງມັນ ຜົວບໍ່ໄດ້ ຜົວບໍ່ໄປໂຮງໝໍແມ່. ໂດຍ ໄດ້ໄປໂຮງໝໍ ບໍ່ໄດ້ພາໄປໂຮງໝໍ ວ່າຢາກຕາຍກໍຕາຍ. ລູກຂ້ອຍເຈັບຫຼືຕາຍ. ໂດຍ. ຈົນໜັກເວີຍ ໄປໂຮງໝໍ ເມືອແຕ່ໂຮງໝໍລະຕາຍເລີຍ. ແຕ່ວ່າ ຂ້ອຍທຸກກໍຂ້ອຍ ມີລູກນຳກັນຫ້າຄົນ ແຕ່ຕອນນີ້ມີຢູ່ສີ່ເນາະ. ໂດຍ ຢູ່ນຳກັນນະ 10 ປີເນາະ. ໂດຍ. ນ້ອງເອິງນີ້ເປັນຄົນທີເທົ່າໃດເກາະ? 5 ປີ. ໃຫ້ລາວເອົາໄປຫຼິ້ນກ່ອນກໍໄດ້ລູກ ໄປ. ນ້ອງເອິງ ນ້ອງເອິງນີ້ເປັນຄົນທີເທົ່າໃດເກາະ? ຄົນທີສອງບໍ່? ໂດຍ. ຄົນທີສອງເນາະ. ໂດຍ ທີໜຶ່ງ ທີສອງ. ເບິ່ງພີ່ນ້ອງເອີຍເນາະ ໄດ້ຫຍັງລະກິນເຂົ້າແລງມື້ນີ້ນະ? ກິນໝີ່ກັບໃບໝີ່. ກິນໝີ່ເດ້. ໂດຍ ໂດຍ. ກິນກົງປາທີ່ລູກຂ້ອຍຢູ່ເຮືອນເບິ່ງ ຢູ່ເຮືອນເອົານ້ອງ. ໂດຍ. ຂ້ອຍກໍໄປເຮັດຕະຫຼອດ ບໍ່ໄດ້ພັກ ນີ້ຫັ້ນກໍແຕ່ກໍຢູ່ຜູ້ດຽວ ບໍ່ໄດ້ພັກໄດ້ຜ່ອນເລີຍ. ຄັນພັກ ຄັນລູກກໍໄປຫາໜໍ່ໄມ້ຂາຍ ຄັນບໍ່ໄດ້ຂາຍໜໍ່ໄມ້ ຊິລູກຍາມວຽກງານ ຍາມດອງເດ້ ມື້ວານນີ້ດອງ ເຂົາຂາຍເມືອງຫົງໄດ້ແຕ່ 20 ພັນກັບແມ່ ແມ່ຄອນເດ້ ສ່ຽວກັນ. ໂດຍ. ຈະໝົດລູກກິນ. ໂອ້ ເນາະ ພີ່ນ້ອງ. ຂ້ອຍກໍທຸກ ແຕ່ຂ້ອຍອີ່ຕົນລູກ ຢາກເວົ້າ ຢາກເມືອ ໂອ້ຍ ເອົາ ເລີ່ມຊີວິດໃໝ່ ໂຄດກໍທຸກອີ່ຫຼີ ລ້ຽງລູກຜູ້ດຽວເອງ. ເຮົາ ຕອນນີ້ນັ້ນຄື ເຈົ້າເປັນຄົນແຍກອອກມາຊະບໍ່? ເຈົ້າເປັນຄົນແຍກອອກມາແບບ ຄືວ່າຢູ່ບໍ່ໄຫວແລ້ວ ຄືເປັນຄົນແຍກອອກມາແບບນີ້ບໍ່? ໂດຍ. ກໍເລີຍມາສ້າງອັນແບບເລີ່ມຕົ້ນຊີວິດໃໝ່ຊະເນາະ ກັບລູກກັບເຕົ້າປະມານນີ້ເນາະ. ໂດຍ ຢາກລ້ຽງລູກຜູ້ດຽວນີ້ ປວດກໍທຸກອີ່ຫຼີ ຢູ່ກັບຜົວລະບໍ່ໄດ້ສະດວກ ບໍ່ໄດ້ສະບາຍຊ້ຳ. ຄັນຂ້ອຍບໍ່ໄດ້ໄປຫາໜໍ່ໄມ້ ບໍ່ໄດ້ໄປຂາຍໜໍ່ໄມ້ ເຂົ້າກິນລະບໍ່ມີ. ແປ້ງນົວກິນລະບໍ່ມີ ເກືອກິນລະບໍ່ມີ ຂ້ອຍໝົດ. ເວລາຄົນຕາຍຢູ່ບ້ານລະ ຂ້ອຍນີ້ໄປເອົາເງິນໃຫ້ເຂົາເດ້ ປະກັນໄພເນາະ. ໂດຍ ປະກັນໄພລະຂ້ອຍນີ້ ເນື່ອງຜົວຢາກໄດ້ເງິນອີກ ມີເງິນຢູ່ໃສ? ແລະຂ້ອຍຂາຍໜໍ່ໄມ້ມີແຕ່ 50 ມີແຕ່ 60 70. ໂດຍ ໂດຍ ໂດຍ. ບໍ່ໄດ້ເອົາ ບໍ່ໄດ້ຫຼາຍ ເນາະ ພີ່ນ້ອງເອີຍ. ແລ້ວກໍເມືອຕົ້ມເຂົ້າ ເຂົາຂາຍກ່ອນ ເຂົາບໍ່ໄດ້ຂາຍ ເຂົາບໍ່ໄດ້ຊື້ ມີແລ້ວ ເອົາໄວ້ກິນ ເອົາເມືອກິນ. ໂອ້ ພີ່ນ້ອງເອີຍ ຫາກະໄດ້ຍິນຂ່າວໆ ກະທັງອັນນີ້ແຫຼະ ເພາະວ່າເຮົາເຂົ້າໄປເຮືອນກະຕູບພຸ້ນ ທາງນ້ອງຮັງແຫຼະ ນ້ອງຮັງເລົ່າໃຫ້ຟັງ ກະບໍ່ໄດ້ຄິດວ່າຊິອັນນີ້ ເພາະວ່າຊ່ວງນີ້ກະບໍ່ໄດ້ເຫັນເຈົ້າຫາບໜໍ່ໄມ້ເນາະ ເຫັນຫາບຢູ່ ແຕ່ວ່າບໍ່ໄດ້ຄິດວ່າຊິໄດ້ອັນຍຶກຢາຂອງທາງຄອບຄົວຫັ້ນນະ. ໄປຫາໜໍ່ໄມ້ມາໃນ ຍາມນີ້ກໍໝົດ ນີ້ກໍຫຼານອີ່ຕົນເດ້ ແມ່ສາວເອີຍ ເຈົ້າເຮັດມັນເດີ ເຈົ້າລ້ຽງລູກ ເຈົ້າເຮັດໃຫ້ລ້ຽງລູກ ຊື້ເຂົ້າຊື້ຫຍັງ. ໂດຍ. ຈະຄ່ອຍເຮັດ ຄ່ອຍຮັບ ຂ້ອຍເຄີຍເຮັດຜູ້ດຽວລະ ຢູ່ກັບຜົວລະເຄີຍເຮັດຜູ້ດຽວ. ຜົວຂາຍມັນລະ 1,000 ບໍ່ໃຫ້ຊ້ຳ ເຮົາເຈັບໃຈອີ່ຫຼີ. ໂອ້. ເຂົາ ຂ້ອຍຄືຂ້ອຍນີ້ ເອົາແຮງຫຼາຍຄົນ 10 ຄົນ ປະມານ 10 ຄົນໄປເອົາແຮງ ໄປກົນມັນລະບໍ່ໃຫ້ເຂົາໄປ ເຂົາບໍ່ໄດ້ໄປ ຂ້ອຍບໍ່ໄດ້ໄປ ຢ້ານຜົວໃຫ້ແຕ່ເງິນ. ບັດນີ້ຂາຍເງິນກໍຜົວບໍ່ໃຫ້ເລີຍ. ໂດຍ. ຢາກເບິ່ງ ໂດຍ. ຂ້ອຍເວົ້າ ຜົວເອີຍ ຈັກ ເນາະ ຈັກແສນເຈົ້າໄດ້ ຈັກລ້ານເຈົ້າໄດ້ ເຮົາຢາກເບິ່ງ. ໂອ້ຍ ນີ້ໃຊ່ ໂດຍ ຢ່າສຽງດັງເນາະ. ໂດຍ ພີ່ນ້ອງ ເອົາງ່າຍໆເດ້ ກໍຕອນນີ້ນັ້ນແຍກຍ້າຍກັນຢູ່ແລ້ວດຽວນີ້ເນາະ. ໂດຍ ບັດນີ້ທາງເຈົ້ານັ້ນລ້ຽງລູກນະສີ່ຄົນ. ໂດຍ ຄືທາງນັ້ນນະບໍ່ໄດ້ລ້ຽງຫຍັງເນາະ. ໂດຍ ຢູ່ກັບເຮືອນກໍ ໂດຍ ມີແຄ່ນັ້ນກໍພໍເນາະ. ໂດຍ ໃຫ້ ທາງຜົວເຈົ້າ ຄືຜົວກໍໃຫ້ ຜົວກໍ ຜົວບໍ່ຢາກເອົາລູກເດ້. ໃຫ້ເຂົາ ໃຫ້ເຮົາ ໃຫ້ເຮົາລຳບາກລ້ຽງລູກຜູ້ດຽວ. ໂດຍ ເຮັດຜູ້ສາວກໍບໍ່ໄດ້ ມັນຄິດແບບນີ້ ບໍ່ຢາກເອົາລູກ. ເອົ້າ ໃຫ້ມັນ ໃຫ້ເມຍລຳບາກລ້ຽງລູກຜູ້ດຽວ ແບບນີ້ ຄິດໃຈມັນເດ້. ຢາກໄດ້ລູກເຈີ ຢ້ານ ຄືຂ້ອຍນີ້ກະເຮັດຜູ້ສາວ ນີ້ກໍໃຫ້ໝົດ ໃຫ້ໝົດ ຂ້ອຍນີ້ກໍ ຂ້ອຍເຮັດຜູ້ສາວກໍບໍ່ໄດ້ ມີແຕ່ລ້ຽງລູກ. ມາລ້ຽງລູກຜູ້ດຽວ ເນາະ ຕາຍກໍຕາຍນຳກັນ. ໄດ້ກິນກໍໄດ້ນຳກັນ. ນີ້ແຫຼະ ນີ້ພີ່ນ້ອງ ເບິ່ງທາງນີ້ແຫຼະ ນັ່ງນິ່ງຄັກນິ່ງແທ້ນິ່ງວ່າ ໂພດແທ້ນີ້ເນາະ. ບັດນີ້ອັນເຮືອນຫຼັງນີ້ນັ້ນເຮືອນໃຜນີ້ນະ? ເຮືອນອ້າຍນີ້. ເຮືອນອ້າຍ? ໂດຍ ເທື່ອໃຫ້ຫຼານ ເອື້ອຍຂ້ອຍຕາຍເດ້. ເຮືອນນີ້ກໍໃຫ້ເອື້ອຍຂ້ອຍ ເອື້ອຍເປັນບ້າ ຊິຕາຍ. ຕາຍ ຊິບັດນີ້ເຈີຫຼານອີກຢູ່. ນີ້ກໍ ບັດນີ້ອັນເຈົ້ານັ້ນ ຄືເຮືອນບໍ່ໄດ້ມີບໍ່ ຫຼືວ່າມາອາໄສຢູ່ນຳເຂົາເຈົ້າຕອນນີ້ຫຼັງນີ້ນະ? ບໍ່ມີ ນີ້ກໍ ເຮືອນໃຜອັນຫຼັງນີ້ນະ? ເຮືອນຫຼານ. ເຮືອນຫຼານ. ໂດຍ ເຂົາເຈົ້າໄປໃສຊະ? ທີ່ ຫຼານໄປໃສ? ຫຼານໄປຫຼິ້ນ. ແຕ່ວ່າກໍນອນຢູ່ນຳກັນນີ້ບໍ່? ບໍ່ ໃຫ້ຂ້ອຍນອນເມີ. ຫຼານໄປເຮັດວຽກບໍ່ ຫຼືວ່າໄປໃສນະ? ໄປເຮັດວຽກຢູ່ເຮືອນວັດເດ້ ສະຫວ່າງເດ້. ໂອ້ ເຮັດດິນບລັອກເດ້. ງານດິນບລັອກ. ໂດຍ ບລັອກດິນຈີ່ນີ້ແຫຼະເນາະ. ໂດຍ ນີ້ກໍໃຫ້ຂ້ອຍຢູ່ຊື່ໆ ຕອນນີ້ ເວລາຂ້ອຍກໍທຸກແບບນີ້ກໍ ເຮືອນນີ້ກໍເຮືອນຫຼານ ເວລາເຮືອນຫຼານເອົາເມຍກໍຂ້ອຍແຍກເອີຍ ມາຢູ່ນີ້ເຈົ້າກໍຕ້ອງແຍກຍ້າຍໄດ້ນີ້ເນາະ. ໂດຍ ແຍກອ້າຍເອີຍ. ນີ້ທຸກແບບນີ້. ໂດຍ ອັນເປັນຫຍັງຄືມືດແທ້ ຄືບໍ່ມີຫຼອກຟືນຫຼອກໄຟແທ້ນີ້? ບໍ່ມີ. ພາກັນຢູ່ນີ້ໄດ້ ມັນຄືມືດແທ້ນີ້? ໂດຍ ບໍ່ມີ. ບໍ່ ນ້ອງເອິງລູກ ຮະ? ມີ ຫຼັບຕາຢາບໆຢູ່ພີ່ນ້ອງ ຊິຫຼັບແລ້ວບໍ່ຈັກອັນນີ້. ໄຟນີ້ເທື່ອກໍຕິດ ເທື່ອກໍບໍ່ໄດ້ຕິດ ແບບນີ້. ເຮືອນນີ້ກໍຮອດແລ້ວ ເບິ່ງ ນີ້ກໍແຕ່ໝົດລູກ ນີ້ກໍແຕ່ຫັກ ໂນ້ມຫຼຸດເດ້ ນີ້ໄປຊັນແຮງໄດ້ ອັນຕະລາຍເດ້ ມັນຢາກລົ້ມ ເບິ່ງນີ້ ມັນຢາກສະຫຼຸກເອີຍ. ໄປຍ່າງ ເນາະ ຄືນ້ອງນີ້ທຸກອີ່ຫຼີ ທຸກແບບນີ້. ໂອ້ ແຍກຍ້າຍກັນມາແລ້ວ ໂດຍ ມັນຈຳເປັນແລ້ວບັດນີ້ເນາະ. ໂດຍ ເຈົ້ານີ້ກໍຊິໜັກແລ້ວ ບໍ່ໄດ້ແຕກຕ່າງກັບນ້ອງອອນຕອນນີ້ເຈົ້ານະ. ໂດຍ ຄືກັນ. ນ້ອງອອນນີ້ກໍຊິລູກສີ່ ທາງນີ້ກໍລູກສີ່ຄືກັນ. ໂດຍ ເນາະ ວັດສະນາກໍຄືກັນ. ໜັກຄືກັນເດ້. ຜົວຂ້ອຍຕິດຄຸກກໍຕິດແລ້ວ ຂ້ອຍກໍຖ້າ ຢ້ານຜົວເລີ່ມຕົ້ນໃໝ່ເດ້ ຈະຂ້ອຍລະຖ້າ ຄືແມ່ຄອນຖ້າຜົວນີ້. ຈະບັດນີ້ຜົວກໍອອກຢູ່ຄຸກລະ ກົວກີອີກ ກົວນັ້ນອີກ. ໂອ້ຍ ອັນນີ້ຜົວເຈົ້າເຄີຍເຂົ້າແລ້ວແມ່ນບໍ່? ເຂົ້າແລ້ວ. ຜົວເຈົ້າເຄີຍເຂົ້າຄຸກແລ້ວເນາະ ເຄີຍບຳບັດແລ້ວ ບັດນີ້ອອກມານີ້ໜັກກວ່າເກົ່າອີກ. ໂດຍ. ໂອ້ ຄືຂ້ອຍນີ້ໜັກກວ່າເກົ່າອີກ. ຍ້ອນຫຍັງຢາກເມືອກໍຍ້ອນໄອ້ຕົ້ນລູກນີ້ ລູກນ້ອຍໆເດ້. ໂອ້ ເຖິງປະຫວັດເນາະ ອັນນີ້ກະເຄີຍເຂົ້າໄປບຳບັດແລ້ວ ຜົວເຈົ້າກໍເນາະ. ໂດຍ. ກໍກັບອອກມາບັດຍັງເປັນອີກບາດນີ້. ໂດຍ. ນີ້ກໍບໍ່ຢາກກັບນີ້ ບໍ່ຢາກ ຜົວກໍເວົ້າເຄຍ ເຄຍແລ້ວເຮົາບໍ່ຢາກ ເຄຍຄວາຍລະບໍ່ຢາກ ເຄຍງົວກໍບໍ່ຢາກ ໂດຍ ເຄຍເງິນກໍບໍ່ຢາກ ບໍ່ຢາກອີ່ຫຼີ ເຮົາທຸກອີ່ຫຼີ ເນາະ ເຮົາເວົ້າທຸກອີ່ຫຼີ ຄືແຕ່ປີແຕ່ກ່ອນນີ້ຂ້ອຍອົດແລ້ວ ອົດແຮງກະເຕັກ ຂ້ອຍບໍ່ໄດ້ຢ້ານເລີຍ ຄືຂ້ອຍໄປຢູ່ທີມລະ ທີມຕີຂ້ອຍ ທີ່ມັນ ໂດຍ ມັນຢ້ານຜົວຂ້ອຍເຂົ້າເດ້ ເຮົາຢາກກິນລະນອນ ກິນລະນອນ ຜົວເຮົາເວົ້າ ເນາະ ພີ່ນ້ອງເອີຍ. ເຮົາບໍ່ຢ້ານເລີຍເຈົ້າ ທຸຍ ມັນເວົ້າ ທຸຍ ບໍ່ຢ້ານເລີຍນາເຈົ້າ ບໍ່ຢ້ານ. ໂດຍ ໂດຍ ເອົາ ໂອເຄຊະພີ່ນ້ອງເນາະ ມີແຕ່ວ່າດຽວ ອັນທາງແມ່ນ້ອງເອິງ ເພາະວ່າຢ້ານລາວໜຶ້ງເຂົ້າໜຶ້ງນ້ຳ ເຮົາ ໂດຍ ພູດຄຸຍເລື່ອງລາວນຳກັນກໍພໍໂອເຄ ພໍຮູ້ແລ້ວບາດນີ້ພີ່ນ້ອງເອີຍ. ແຕ່ວ່າໜັກສຸດຄືຄືນນີ້ແຫຼະ ລູກນ້ອຍນີ້ແຫຼະເນາະ. ໂອ້ຍ ພີ່ນ້ອງເອີຍ ລູກສີ່ຄົນແນ່ ລູກສີ່ຄົນ ລ້ຽງ ລ້ຽງ ຕາຍກໍຕາຍນຳກັນ ເນາະ. ເບິ່ງໜຶ້ງເຂົ້າໜຶ້ງນ້ຳຍັງບໍ່ທັນໄດ້ຊ້ຳອັນນີ້ເນາະ. ໂດຍ ເມື່ອແຕ່ຄ່ຳເດ້. ມື້ອື່ນເຈົ້າໄປໃສຊະ ມື້ອື່ນເອື້ອຍ? ໄປຕັດກົກໄມ້ ໄປກົ້ນ. ໄປແຕ່ເຊົ້າບໍ່? ໂດຍ. ກັບມາຈັກໂມງບາດນີ້? ກັບມາປະມານ 1 ໂມງ 2 ໂມງ. ບ່າຍໂມງ 2 ໂມງເນາະ. ໂດຍ ປະລູກ ປະລູກນ້ອຍໆ ຢ້ານໄຟໄໝ້ແມ່. ໂອ້ຍ ຢ່າໄປເຮັດໄດ້ ອັນຕະລາຍໄດ໋. ໂດຍ. ຂ້ອຍຄື ຂ້ອຍເຮັດມາອີກ ຂ້ອຍເຮັດ ຂ້ອຍນີ້ຢາກໄປເຮັດມາອີ່ຕົນລູກຂ້ອຍແນ່. ຄິດກັບລູກແນ່. ກໍອັນຕະລາຍຢູ່ເຮືອນຕາຍລູກຂ້ອຍ ເຮົາ ໂດຍ ເຮົາເມື່ອຍ. ນັ້ນແຫຼະເນາະ ບອກລູກຫຼານແຫຼະເນາະ ລູກເຕົ້າເດີ ບໍ່ໃຫ້ດິນຟືນດິນໄຟ. ເອົາຊະເນາະ ມີແຕ່ວ່າມັນຄ່ຳມັນມືດແລ້ວ ດຽວຄັນວ່ານັ້ນ ຊ່ວງບ່າຍໂມງ ດຽວມື້ອື່ນບໍ່ຊຽງຊິເຂົ້າມາຫາໃໝ່ເດີ. ໂດຍ. ມື້ນີ້ບໍ່ໄດ້ຊື້ຫຍັງມາເລີຍພີ່ນ້ອງເອີຍ ມີແຕ່ວ່າເອົາມອບເງິນກິນນີ້ແຫຼະ ໃຫ້ທາງນ້ອງເອິງໄປຊື້ໄຟ. ໂດຍ. ກັບໄຟຫັ້ນແຫຼະ ເຫຼືອຈາກຫັ້ນກໍເອົາໄວ້ໃຊ້ຈ່າຍເລີຍເດີ. ໂດຍ. ປະມານ 100,000 ກີບກິນນີ້ພີ່ນ້ອງ ເພິ່ນກໍບໍ່ໄດ້ຊື້ເຂົ້າຕົ້ມຂະໜົມມາຊ້ຳ. ບາຍບາຍລູກເດີ ມື້ໜ້າດຽວບຸນນາບ່າວຊື້ຂະໜົມອີ່ຫຍັງມາຝາກເດີ. ໂດຍ. ນາເວົ້າລາວໄດ້ຢູ່ບໍ່? ຕັ້ງ ເນາະ ໄດ້ເວົ້າລາວໄດ້ຢູ່ບໍ່? ໂດຍ. ໂດຍຢູ່ລູກ ເວົ້າໂດຍຢູ່. ລາວເລື່ອງແນ່ ລາວແຮງເນາະ ລາວກັບແມ່ຕະຫຼອດເລີຍ ຂ້ອຍເວົ້າ ເຫັນທຸກ ຢູ່ກັບແມ່ນີ້ ຕາຍກໍຕາຍນຳກັນ. ແມ່ລ້ຽງ ແມ່ເຮັດ ແມ່ບໍ່ໄດ້ເຮັດຜູ້ສາວເຊີມາລ້ຽງລູກນີ້ ວ່າ ໂດຍ ໂດຍ ຢູ່ກັບແມ່ນີ້ ເນາະ ລາວເລື່ອງຕະຫຼອດ. ເອົາ ຫັ້ນແຫຼະຊະເນາະ ເລື່ອງລາວອັນນີ້ກໍປະມານຊ່ຳນີ້ແຫຼະພີ່ນ້ອງ ເພາະວ່າເຮົາເວົ້າຫຼາຍມັນກໍມັນອັນນີ້ເນາະ ເຮົາມີແຕ່ແຍກຍ້າຍອອກມາ ແລ້ວກໍເລີ່ມຕົ້ນຊີວິດໃໝ່ ແລ້ວກໍຊິເຮັດແນວໃດຕໍ່ບາດນີ້ເນາະ. ເອົາ ດຽວບໍ່ຊຽງດຽວຊິເຂົ້າມາຢ້ຽມຢາມໃໝ່ເດີເດີ. ໂດຍ. ໂດຍ ເອົາ ພາກັນໜຶ້ງເຂົ້າໜຶ້ງຫຍັງກໍໄດ້ເນາະ ຕິດຢູ່ລະວ່າກາໄຟກິນນີ້ນະ? ຕິດ. ຕິດຢູ່ດອກເນາະ. ໂອ້ຍເນາະ ພີ່ນ້ອງເອີຍ ເພາະມັນມືດແດ່ ເພາະວ່າຍັງບໍ່ໄດ້ເຫັນພາບບັນຍາກາດເນາະ ພີ່ນ້ອງ ດຽວຊິມາຢ້ຽມຢາມໃໝ່. ກັດດ້ວຍ ໂອ້ຍ ໝາພັດເລີຍ ຍົມຢູ່ໃນເຕະຂາ ກັດ ໂອ້ຍ ໝາ ເອີຍ ອາບແລ້ວນ້ຳ ອາບແລ້ວບໍ່ນ້ຳ ຮະ ອາບແລ້ວນ້ຳ. ເອົາ ມີແຕ່ວ່າເຮົາກັບກ່ອນເດີເດີ. ໂດຍ. ໂດຍ ໂດຍ ເອົາ ສະບາຍດີກ່ອນເນາະ. ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງເນາະ ສູ້ໆເດີ. ສະບາຍດີ. ໂດຍ ໂດຍ ເອົາ ດຽວມາຢ້ຽມຢາມຖາມຂ່າວໃໝ່ ມາບໍ່ໄດ້ມີຫຍັງອັນນີ້ເລີຍພີ່ນ້ອງ ມີແຕ່ຫັ້ນແຫຼະເນາະ. ດຽວເບື້ອງຕົ້ນເພິ່ນນ້ອງໄປເປັນອັນນີ້ລະປັດໄຈ. ມືດຊ້ຳເນາະ ບໍ່ມີໄຟພື້ນເລີຍອັນນີ້. ຄືມາຫ່າງກະ ນ້ອງໄທຂ້ອຍ. ໂດຍ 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 ເອົາ ຫັ້ນແຫຼະເອື້ອຍເດີ. ໄປ ຕາມນັ້ນແຫຼະພີ່ນ້ອງເນາະ. ໂອ້ຍ ມາພູດມາຄຸຍກັບປຸກມາເບິ່ງນຳກັນ ກໍເຮືອນຫຼັງນ້ອຍໆເລີຍພີ່ນ້ອງເອີຍ ປະມານ 3 ຄູນ 4 ເນາະ ຄັນຊິວ່າຢູ່ນຳກັນສີ່ຫ້າຄົນ. ເຮືອນຊານຫຼັງນີ້ແຫຼະເນາະ. ເອົາ ດຽວເບິ່ງວັນເວລາຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນພີ່ນ້ອງ ມາພູດມາຄຸຍຕົວຈິງນຳກັນກໍຈຳເປັນເນາະ. ຖ້າຢູ່ນຳໄປນຳກັນມັນກໍອັນຕະລາຍຕໍ່ຊີວິດຕໍ່ລູກເຕົ້າ ມັນອັນຕະລາຍພີ່ນ້ອງ. ລາວກໍຈຳເປັນຕ້ອງເລີກລາພາຈາກກັນ ໃຫ້ມັນຕັດມັນສິ້ນໄປແລ້ວ ໂຍກຍ້າຍມາຢູ່ນີ້. ແຕ່ນີ້ຕາມທີ່ບໍ່ຊຽງຟັງທາງນີ້ແຫຼະ ແຕ່ວ່າອີກທາງໜຶ່ງເຮົາບໍ່ຮູ້ອັນນີ້ພີ່ນ້ອງເນາະ. ເພາະວ່າທາງຜູ້ເປັນຜົວກໍເຄີຍມີປະຫວັດ ກໍເຄີຍປະຫວັດມາແລ້ວເນາະ ຕາມທີ່ລາວເວົ້າມາຫັ້ນແຫຼະພີ່ນ້ອງ. ມັນກໍ ໂອ້ຍ ມາຄິດເຫັນໜຶ່ງຕຸ່ມໄປທາງບ້ານນ້ອງອອນເລີຍປານນີ້ພີ່ນ້ອງເນາະ. ເອົາ ມີໃດກໍຈັ່ງວ່າຈັ່ງຄຸຍນຳກັນເນາະ ຂຶ້ນນຳພີ່ນຳນ້ອງເດີພີ່ນ້ອງເດີເນາະ. ຖ້າເຮົາມຸມມອງໄປຢາກຊ່ວຍເຫຼືອທາງນ້ອງໆໜູໆເພິ່ນ ແນວຢູ່ແນວກິນກັນນີ້ແຫຼະພີ່ນ້ອງເນາະ. ຂຶ້ນນຳພີ່ນຳນ້ອງທາງ FC ເຮົາເນາະພີ່ນ້ອງ ວ່າຊິມຸມມອງແບບໃດເນາະ. ບໍ່ຊຽງກໍມີໜ້າທີ່ຖ່າຍທຳ ແລະ ອັບເດດໃຫ້ພີ່ນ້ອງຕິດຕາມເບິ່ງນຳກັນເນາະ. ເລື່ອງລາວເນື້ອຫາຈັ່ງໃດກໍນີ້ແຫຼະພີ່ນ້ອງເນາະ ຕາມທີ່ພູດຄຸຍນຳກັນເນາະ. ໄປ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເນາະ. ສະບາຍດີ.